ສະບາຍດີສູ່ຜູ້ສູ່ຄົນ ພົບກັບຊ່ອງພາກອນໄອຕິມແຊບເຊັ່ນເກົ່າເຊັ່ນເຄີຍເດີທຸກໆທ່ານ. ມື້ນີ້ຊິນຳສະເໜີເມນູອາຫານເຊົ້າເນາະ ເປັນອ່ອມປາເດີພີ່ນ້ອງ ອ່ອມປາ ອ່ອມປາຫຼາດພີ່ນ້ອງ ປາຫຼາດ ປາລົດປາຫຼາດເນາະ ບາງທ້ອງຖິ່ນເພິ່ນກໍຊິເອີ້ນຕ່າງເນາະ. ນີ້ ກ່ອນອື່ນກະແມ່ບ້ານເພິ່ນກະເອົາເຂົ້າມາຂົ້ວເປັນເຂົ້າເບືອເດີພີ່ນ້ອງ ເຂົ້າເບືອ ເອີ້ນວ່າເຂົ້າເບືອ ເຂົ້າເບືອເຫຼືອງພີ່ນ້ອງ. ນີ້ເພິ່ນເອົາເຂົ້າມາຂົ້ວເນາະ ຫຼັງຈາກນັ້ນເພິ່ນກໍຊິເອົາໄປຕຳເນາະ ຕຳໃຫ້ມົນລະອຽດເດີພີ່ນ້ອງເດີ. ນີ້ ເພິ່ນກໍຊິເອົາໄປຕຳລະອຽດໃຫ້ເຂົ້າທີ່ເຮົາຂົ້ວຫັ້ນເນາະ ມົນລະອຽດ ເພື່ອຈະໄປເຮັດເປັນເຂົ້າເບືອໃສ່ກັບອ່ອມປາເດີພີ່ນ້ອງເດີ. ອ່ອມປານີ້ກໍຊິມີຜັກລວມມິດໃສ່ໃນຫັ້ນເນາະ ກໍຊິເປັນອ່ອມ ມີບັກເຂືອ ຖົ່ວຜັກຍາວ ຫຼືວ່າບັກເຂືອພວງ ອີ່ຫຍັງຕ່າງໆຫັ້ນເນາະ ແລ້ວກໍຜັກລວມມິດ. ນີ້ເພິ່ນກໍເອົາປາທີ່ເພິ່ນກຽມໄວ້ເນາະ ເປັນປາຫຼາດເດີພີ່ນ້ອງ. ປາຫຼາດກໍບາງທ້ອງຖິ່ນກໍບໍ່ຮູ້ວ່າເພິ່ນເອີ້ນແນວໃດເນາະ ປາລົດ ປາຫຼາດເນາະ. ອັນນີ້ສຳລັບບ້ານພາກອນເອີ້ນປາຫຼາດ ຊິໃຫຍ່ກວ່າປາລົດໜ້ອຍໜຶ່ງນີ້. ຫຼັງຈາກນັ້ນເພິ່ນກໍເອົາເນື້ອປາເນາະ ທີ່ເພິ່ນກຽມໄວ້ຫັ້ນ ຊິມາຂົ້ວເດີພີ່ນ້ອງເດີ. ນີ້ກໍໃສ່ສີໄຄເຂົ້າໄປເນາະ ຂົ້ວກ່ອນເດີພີ່ນ້ອງເດີ ຂົ້ວໃຫ້ມັນຫົດ ໃຫ້ມັນແຫ້ງເດີພີ່ນ້ອງເດີ ຈຶ່ງໄປທຳການປຸງອ່ອມເນາະ. ນີ້ແມ່ບ້ານເພິ່ນກໍເອົາມາຂົ້ວເນາະ ຂົ້ວເນື້ອປາຫຼາດເນາະ ທີ່ວ່າເພິ່ນກຽມໄວ້ເນາະ. ອັນນີ້ບໍ່ໄດ້ຂຶ້ນໂຕມັນໃຫ້ເບິ່ງເນາະ ກໍຄືຊິເຂົ້າໃຈເນາະ ຫຼາຍໆທ່ານກໍຄືຊິເຂົ້າໃຈເນາະ. ປາຫຼາດ ປາຫຼາດກໍປາລົດປາຫຼາດເນາະ ປາລົດມັນຊິໂຕນ້ອຍ ແຕ່ປາຫຼາດນີ້ມັນກໍຊິໂຕໃຫຍ່ ແລ້ວກໍມີໂຕລາຍໂຕຫຍັງຄືກັນແຫຼະເນາະ. ນີ້ແມ່ບ້ານເພິ່ນກໍຂົ້ວເນາະ ຂົ້ວກ່ອນ ບໍ່ທັນໃສ່ນ້ຳເດີພີ່ນ້ອງ ມີແຕ່ໃສ່ຫອມ ແລ້ວກໍເຄື່ອງປຸງສ່ວນໃດສ່ວນໜຶ່ງເດີ ທີ່ເຮົາໃສ່ເນາະ. ນີ້ສິ່ງທີ່ຂາດບໍ່ໄດ້ນີ້ກໍເມນູອາຫານບ້ານນານີ້ຄືປາແດກເດີພີ່ນ້ອງ ນ້ຳປາແດກທີ່ເຮົາປຸງໄວ້ເນາະ ທີ່ເຮົາຂົ້ວສຸກແລ້ວເດີພີ່ນ້ອງເດີ ທີ່ຕົ້ມສຸກແລ້ວ ແລ້ວມາຫາໃສ່ພາຊະນະປາມ້ຽນເນາະ ເອົາມາໄວ້ສຳລັບປຸງແຕ່ງອາຫານແຕ່ລະເມນູເນາະ. ອັນນີ້ກໍເປັນຊິ້ນສ່ວນໜຶ່ງທີ່ວ່າຂາດບໍ່ໄດ້ເນາະ ຄືປາແດກນີ້ ສຳລັບເມນູແກງເນາະ ອາຫານບ້ານນາ. ນີ້ ຫຼັງຈາກນັ້ນແມ່ບ້ານເພິ່ນກໍຊິນຳເຂົ້າເບືອທີ່ຕຳລະອຽດແລ້ວເນາະ ລົງໄປໂຄເລໃສ່ກັນກັບປາທີ່ເພິ່ນຂົ້ວໄວ້ ກໍໃສ່ ເອີ້ນວ່າບໍ່ແມ່ນຂົ້ວເດີພີ່ນ້ອງ ເອີ້ນວ່າຂົ້ວຫັ້ນແຫຼະ ຄັນຊິວ່າບໍ່ແມ່ນກໍຂົ້ວ ເຮົາບໍ່ທັນໃສ່ນ້ຳເນາະ ເຮັດໃຫ້ຊີ້ນປາທີ່ເຮົາກຽມໄວ້ນັ້ນມັນຫົດເນາະ ແລ້ວກໍເອົາເຂົ້າເບືອລົງໄປເນາະ ເອົາເຂົ້າເບືອລົງໄປກໍໂຄເລ ໂຄເລ ແລ້ວຫຼັງຈາກນັ້ນແມ່ບ້ານເພິ່ນກໍຊິຕື່ມນ້ຳລົງໄປເນາະ. ນີ້ໃນຂັ້ນຕອນຕໍ່ໄປເນາະ ແລ້ວກໍຈັ່ງຊິໄປທຳການປຸງເນາະ. ນີ້ເພິ່ນກໍເອົານ້ຳລົງໄປເນາະ ເອົາມາລົງໄປຕາມຕ້ອງການແຫຼະເນາະ ກໍຊິໃສ່ຫຼາຍມັນກໍຊິບໍ່ແຊບເນາະ ສຳລັບຂົ້ວອ່ອມນະ ສຳລັບອ່ອມນະພີ່ນ້ອງ. ນີ້ກໍໃສ່ຕາມຕ້ອງການເນາະ ແມ່ນມັກຕົວະ ມັກນ້ຳຫຼາຍກໍໃສ່ຫຼາຍເດີ ແຕ່ບໍ່ໃຫ້ຫຼາຍໂພດເດີພີ່ນ້ອງເດີ. ຫຼັງຈາກນັ້ນແມ່ບ້ານເພິ່ນກໍປຸງແຕ່ງເນາະ ໃສ່ຜົງນົວ ໃສ່ໝາກເຜັດ ໃສ່ເຄື່ອງປຸງແຕ່ງຕ່າງໆແຫຼະ ຕາມອ່ອມແກງຫັ້ນແຫຼະພີ່ນ້ອງ. ນີ້ເນາະ ເພິ່ນປຸງແຕ່ງແລ້ວເພິ່ນກໍຊິລໍຖ້າໃຫ້ເຂົ້າເບືອທີ່ເຮົາເອົາລົງໄປໃຫ້ມັນສຸກເນາະພີ່ນ້ອງ ໃຫ້ມັນສຸກ ແລ້ວກໍປຸງລົດແມ່ນຫຍັງຕ່າງໆ ໃຫ້ມັນແຊບນະ ໃຫ້ມັນນົວພໍສົມຄວນເນາະ. ເຫຼືອຈາກນັ້ນກໍຂາດເຫຼືອຫຍັງກໍຈັ່ງໄປຕື່ມນຳຫຼັງເລັກນ້ອຍເນາະພີ່ນ້ອງເນາະ. ຫຼັງຈາກນີ້ເພິ່ນກໍຊິລໍຖ້າເຂົ້າເບືອເນາະ ສຸກ ສຸກແລ້ວເພິ່ນກໍຊິເອົາຜັກ ປະເພດຜັກ ບັກເຂືອເນາະ ເປັນບັກຖົ່ວຜັກຍາວເນາະ ທີ່ວ່າມັນນານເປື່ອຍນັ້ນນະ ເອົາລົງກ່ອນເດີ. ແຕ່ວ່າຜັກນີ້ເພິ່ນຊິບໍ່ທັນໄດ້ລົງເນາະ ຜັກນີ້ຈະມາລົງຂັ້ນຕອນສຸດທ້າຍເດີພີ່ນ້ອງເດີ. ສຳລັບອ່ອມນີ້ ໝາຍຄວາມວ່າເຂົ້າເບືອສຸກແລ້ວ ກໍຈະເອົາບັກເຂືອ ບັກຖົ່ວຝັກຍາວ ແລ້ວກໍບັກເຂືອພວງ ແມ່ນຫຍັງຕ່າງໆລົງໄປເນາະ. ນີ້ກໍລໍຖ້າໃຫ້ສ່ວນບັກເຂືອ ຖົ່ວຝັກຍາວນີ້ສຸກເນາະ. ຫຼັງຈາກນັ້ນກໍຊິເອົາຜັກລົງໄປພີ່ນ້ອງ. ຜັກນີ້ກໍຊິມີຜັກຫຼາຍໆຜັກເນາະ, ມັນຈະມີຜັກຕຳລຶງ ຜັກຫົມ ຫຼາຍໆຜັກເນາະ, ເອີ້ນວ່າຜັກລວມມິດເນາະ. ເອົາລົງມາຂົ້ວ ເອົາລົງມາອ່ອມໃສ່ກັບປາຫຼາດເດີພີ່ນ້ອງເດີ. ໂອ້ ເປັນອາຫານບ້ານນາເນາະ ທີ່ແຊບເດີພີ່ນ້ອງເດີ. ກິນຜັກ ກິນອາຫານບ້ານນາກະມີປະໂຫຍດຕໍ່ຮ່າງກາຍເນາະ, ເອີ້ນວ່າບໍ່ມີຄວາມສ່ຽງຕໍ່ສານພິດຕົກຄ້າງເນາະພີ່ນ້ອງເນາະ. ນີ້ ຫຼັງຈາກນັ້ນກະແມ່ບ້ານກະຊິລໍຖ້າໜ້ອຍໜຶ່ງເນາະ, ເພາະວ່າຊິບໍ່ໃຫ້ມັນສຸກຫຼາຍເດີ ຜັກເດີພີ່ນ້ອງເດີ. ຄັນສຸກຫຼາຍມັນກະຊິບໍ່ແຊບເນາະ, ເອົາພໍປະມານ ແລ້ວກະເອົາຂຶ້ນມາເນາະ. ກະແລ້ວແຕ່ຄວາມຕ້ອງການ ຄວາມມັກຂອງແຕ່ລະຄົນກະຊິບໍ່ຄືກັນເນາະ. ແຕ່ສຳລັບບ້ານພັກກອນໄອຕິມແຊບນີ້ກະຊິບໍ່ໃຫ້ມັນສຸກຫຼາຍເດີທຸກໆທ່ານເດີ. ນີ້ ຫຼັງຈາກນັ້ນກະລໍຖ້າພໍປະມານ. ນີ້ ແມ່ບ້ານເພິ່ນກະສັງເກດເຫັນວ່າໃຊ້ໄດ້ແລ້ວເນາະ, ກະຊິທຳການຊີມລົດເນາະ, ຊີມລົດກະຖືວ່າເປັນອັນສຳເລັດເດີພີ່ນ້ອງເດີ. ນີ້ກະຊິລໍຖ້າພໍປະມານ ກະປະມານນີ້ເດີທຸກໆທ່ານເດີ. ນີ້ ໃນການເຮັດອ່ອມປາເດີພີ່ນ້ອງເດີ, ອ່ອມປາຫຼາດ ປາຫຼົດປາຫຼາດເນາະ. ນີ້ແມ່ບ້ານກະຊີມລົດຊາດເນາະພີ່ນ້ອງເນາະ. ນີ້ໄດ້ທຳການຊີມລົດຊາດ ແລ້ວກະຊິຟັງເບິ່ງ ກະຊິເບິ່ງວ່າລົດຊາດມັນຂາດເຫຼືອໃດ. ໂອ້ ແມ່ບ້ານຍົກໂປ້ ສະແດງວ່າໃຊ້ໄດ້ເດີພີ່ນ້ອງເດີ. ກະຊິເອົາຜັກ ເອົາຫອມເນາະ ເປັນອີ່ຕູເດີພີ່ນ້ອງເດີ, ຜັກອີ່ຕູເນາະ ລົງຫອມ. ນີ້ ຝາກເດີທຸກໆທ່ານເດີ, ຝາກກົດໄລ ກົດແຊ ກົດຕິດຕາມໃຫ້ແດ່ເດີ ເພື່ອເປັນກຳລັງໃຈໃຫ້ບ້ານພັກກອນໄອຕິມແຊບໄດ້ເຮັດຄລິບໃຫ້ທ່ານໄດ້ເບິ່ງໄດ້ຊົມໄປນຳກັນເລື້ອຍໆເດີ ເພື່ອສະໜັບສະໜູນເຊິ່ງກັນແລະກັນເດີ. ຂອບອົກຂອບໃຈນຳບັນດາທ່ານທຸກໆທ່ານທີ່ເຂົ້າມາເບິ່ງມາຊົມເນາະ. ຂໍໃຫ້ທຸກທ່ານມີແຕ່ຜົນສຳເລັດເດີ, ມີສຸຂະພາບແຂງແຮງເດີທຸກໆທ່ານ. ນີ້ກະຖືວ່າເປັນອັນສຳເລັດເນາະ, ກະສາມາດເອົາໄປເສີບໄດ້ເນາະ. ນີ້ແມ່ບ້ານກະຊິຕັກໃສ່ຖ້ວຍເດີພີ່ນ້ອງເດີ. ນີ້ຕັກໃສ່ຖ້ວຍ ນີ້ ແລ້ວກະສາມາດເອົາໄປເສີບເນາະ ຮັບປະທານໄດ້. ນີ້ ແຊບໆນຳກັນເດີພີ່ນ້ອງເດີ. ນີ້ເດີ ອາຫານບ້ານນາ. ນີ້ ນີ້ ແຊບໆ ບາຍບາຍ ເຈີກັນຄລິບໜ້າ.